ຕໍ່ໄປ ຂໍຮຽນເຊີນທ່ານ ບຸນຍັງ ວໍລະຈິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຊົມເຊີຍ. ຄຳໝັ້ນສັນຍາວ່າຈະຊື່ສັດບໍລິສຸດຕໍ່ປະເທດຊາດ ແລະ ປະຊາຊົນບັນດາເຜົ່າ, ຈະເຄົາລົບ ແລະ ປະຕິບັດຢ່າງເຂັ້ມງວດຕາມລັດຖະທຳມະນູນ ແລະ ກົດໝາຍຂອງ ສປປ ລາວ, ເດັດດ່ຽວຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຢ່າງຮອບດ້ານ ແລະ ມີຫຼັກການຂອງພັກ ກໍຄືແນວທາງການຕ່າງປະເທດ, ສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມື. ອົງການປົກຄອງໃນທົ່ວປະເທດກະກຽມ ແລະ ດຳເນີນການເລືອກຕັ້ງຄັ້ງນີ້. ທີ່ມີຄວາມບໍລິສຸດ 2020 ຂອງສະພາແຫ່ງຊາດຊຸດທີ 8. ປະຊາຊົນເປັນສິ່ງສູງສຸດ. ເຊີນສະເໜີຕົວ. ບໍ່ມີຄວາມເຫັນຕໍ່ການສະເໜີເລືອກຕັ້ງ. ອີງຕາມຜົນລັດຖະບານ ຂໍເຊີນ ລົງດີ ດ້ວຍຄະແນນສຽງເຫັນດີ 100 ຄະນະລັດຖະບານທີ່ປະກອບດ້ວຍບັນດາທ່ານທີ່ຂ້າພະເຈົ້າສະເໜີມານີ້ ຈະເປັນກຳລັງແຮງສຳຄັນ ຊ່ວຍນາຍົກລັດຖະມົນຕີສືບຕໍ່ທີ່ມີລັກສະນະຕໍ່ເນື່ອງ ປະຕິບັດວຽກງານຈາກລັດຖະບານຊຸດທີ່ຜ່ານມາ.